ລຳດັບຕໍ່ໄປ, ວຽງໄຊຈະເວົ້າເຖິງການທີ່ທ່ານຜຸຍ ຊະນະນິກອນ ລໍຖ້າຄຳຕອບຈາກນາຍພົນພູມີ ໜໍ່ສະຫວັນ ວ່າຈະໃຫ້ທ່ານໄປຊ່ວຍໃນການເຮັດປະຕິວັດຊ້ອນ ເພື່ອປົດປ່ອຍນະຄອນຫຼວງວຽງຈັນ ຕາມການຂໍຮ້ອງຂອງທາງການສະຫະລັດອາເມລິການັ້ນຫຼືບໍ່. ເຊີນທ່ານຮັບຟັງຕອນທີ 43 ໄດ້ເລີຍ. ເມື່ອຂ້າເດີນທາງໄປຮອດກຸງໂຕກຽວ, ກໍຊາບຂ່າວວ່າທ່ານ ເພຍເຊິນ ລັດຖະມົນຕີຊ່ວຍວ່າການກະຊວງການຕ່າງປະເທດອາເມລິກັນ ເດີນທາງໄປຢ້ຽມຢາມນະຄອນວຽງຈັນ. ຄົງຈະເປັນເພາະວ່າລັດຖະບານສະຫະລັດອາເມລິກາຢາກຢັ່ງສຽງເບິ່ງວ່າລັດຖະບານໃໝ່ຂອງລາວຈະຮັບຕ້ອນຜູ້ຕາງໜ້າສະຫະລັດຢ່າງໃດ, ພາຍຫຼັງທີ່ໄດ້ຮັບຕ້ອນເອກອັກຄະລັດຖະທູດຣັດເຊຍຢ່າງເອີກະເລີກ ດັ່ງທີ່ກ່າວມາແລ້ວ. ປາກົດວ່າທ່ານ ເພຍເຊິນ ບໍ່ໄດ້ຮັບການຕ້ອນຮັບຈາກເຈົ້າໜ້າທີ່ລັດຖະບານລາວຢ່າງມະໂຫລານແຕ່ຢ່າງໃດ. ພຶດຕິການອັນນີ້ຈຶ່ງພາໃຫ້ລັດຖະບານສະຫະລັດຕື່ນຕົກໃຈ ແລະ ເຂົ້າໃຈດີວ່າລັດຖະບານໃໝ່ຂອງສະເດັດເຈົ້າສຸວັນນະພູມາຄົງຫັນເຫໄປສະໜັບສະໜູນຝ່າຍຄອມມິວນິດແນ່ນອນແລ້ວ. ຂ້າພັກຢູ່ກຸງໂຕກຽວໄດ້ສີ່ຫ້າມື້ ກໍໄດ້ຮັບໂທລະເລກຈາກສະຖານທູດອາເມລິກັນທີ່ວຽງຈັນ ວ່າທ່ານ ເພຍເຊິນ ຊຶ່ງເວລານັ້ນຍັງພັກສັງເກດການຢູ່ນະຄອນວຽງຈັນ ມີຄວາມປະສົງຢາກພົບກັບຂ້າທີ່ກຸງໂຕກຽວ ເວລາທ່ານເດີນທາງກັບຈາກປະເທດລາວ ແລະ ຂໍໃຫ້ຂ້າລໍຖ້າທ່ານຢູ່ ນະ ທີ່ນັ້ນ. ໂທລະເລກສະບັບນັ້ນແມ່ນທ່ານ ແມັກຄາເທີ ຫຼານຊາຍຂອງນາຍພົນ ແມັກຄາເທີ ຊຶ່ງວ່າໜ້າທີ່ເປັນເອກອັກຄະລັດຖະທູດສະຫະລັດປະຈຳໂຕກຽວ ນຳເອົາມາສົ່ງໃຫ້ຂ້າໂດຍຕົນເອງທີ່ສະຖານເອກອັກຄະລັດຖະທູດລາວ. ເມື່ອທ່ານ ເພຍເຊິນ ເດີນທາງໄປຮອດກຸງໂຕກຽວ, ທ່ານກໍເຊີນຂ້າໄປພົບທີ່ສະຖານເອກອັກຄະລັດຖະທູດສະຫະລັດ. ເວລາພວກຂ້າທັງສອງນັ່ງສົນທະນາກັນຢູ່ນັ້ນ, ກໍມີທ່ານ ແມັກຄາເທີ ຮ່ວມຢູ່ນຳ. ທ່ານ ເພຍເຊິນ ເວົ້າສູ່ຂ້າຟັງວ່າ ທຸກສິ່ງທຸກຢ່າງທີ່ທ່ານໄປເຫັນມາໃນນະຄອນວຽງຈັນ ກ່ຽວກັບສະຖານະການດ້ານການເມືອງ, ທ່ານເຫັນວ່າເປັນໜ້າວິຕົກຫຼາຍ, ເຖິງກັບເຮັດໃຫ້ທ່ານຕົກລົງໃຫ້ເຈົ້າໜ້າທີ່ອາເມລິກັນສະໜັບສະໜູນແຜນການຂອງເຈົ້າໜ້າທີ່ໄທ ໃນການຊ່ວຍເຫຼືອນາຍພົນພູມີ ໜໍ່ສະຫວັນ ຊຶ່ງຈະທຳການປະຕິວັດຊ້ອນເພື່ອປົດປ່ອຍນະຄອນວຽງຈັນຈາກພວກຄອມມິວນິດ ແລະ ທ່ານເວົ້າຕໍ່ໄປວ່າ ນາຍພົນພູມີຈະໄດ້ຮັບການຊ່ວຍເຫຼືອທາງອາວຸດຍຸດໂທປະກອນ ຊຶ່ງຈຳເປັນຕ້ອງໃຊ້ທຸກຢ່າງຈາກເຈົ້າໜ້າທີ່ໄທ. ທ່ານ ເພຍເຊິນ ຊີ້ແຈງຕໍ່ໄປວ່າ ໃນຂະນະນັ້ນ ນາຍພົນພູມີໄດ້ເລີ່ມລົງມືຫ້າງຫາຫຼາຍສິ່ງຫຼາຍຢ່າງແລ້ວທີ່ເມືອງສະຫວັນນະເຂດ. ສຸດທ້າຍ ທ່ານ ເພຍເຊິນ ເວົ້າກັບຂ້າວ່າ ທ່ານຢາກຂໍຮ້ອງໃຫ້ຂ້າກັບຄືນເມືອປະເທດລາວໂດຍດ່ວນ ເພື່ອຊ່ວຍເຫຼືອນາຍພົນພູມີໃນວຽກງານອັນສຳຄັນດັ່ງກ່າວ. ຂ້າຕອບທ່ານວ່າ ຂ້ອຍຍິນດີຈະໄປຮ່ວມມືກັບນາຍພົນພູມີ ໜໍ່ສະຫວັນ, ແຕ່ຂ້ອຍສົງໄສວ່ານາຍພົນພູມີຈະບໍ່ມີຄວາມຂັດຂ້ອງປະການໃດດອກຫຼື? ທ່ານ ເພຍເຊິນ ຕອບວ່າ ເມື່ອເຈົ້າເດີນທາງໄປຮອດບາງກອກ, ຈະມີເຈົ້າໜ້າທີ່ສະຖານທູດອາເມລິກັນຄົນສຳຄັນມາພົບກັບເຈົ້າ ແລະ ເຈົ້າໜ້າທີ່ຜູ້ນັ້ນຈະດຳເນີນການທຸກຢ່າງທີ່ຈຳເປັນ ເພື່ອໃຫ້ເຈົ້າໄດ້ໄປຮ່ວມມືກັບນາຍພົນພູມີ ໜໍ່ສະຫວັນ. ເມື່ອລົມກັນນານພໍສົມຄວນ, ຂ້າໄດ້ລາທ່ານ ເພຍເຊິນ ກັບຄືນທີ່ພັກ. 3 ວັນຕໍ່ມາ, ຂ້າກໍຂຶ້ນເຮືອບິນຈາກກຸງໂຕກຽວ ມຸ່ງໜ້າໄປສູ່ບາງກອກ. ເມື່ອໄປຮອດ, ຂ້າໄປຂໍພັກເຊົາຢູ່ນຳທ່ານ ແພງ ຊະນະນິກອນ ນ້ອງຊາຍອີກຜູ້ໜຶ່ງຂອງຂ້າ, ເຊິ່ງເວລານັ້ນໄດ້ພາຄອບຄົວມາອາໄສ ແລະ ທຳການຄ້າຂາຍຢູ່ປະເທດໄທເປັນເວລານານຫຼາຍປີແລ້ວ. ຕື່ນເຊົ້າມາກໍມີເຈົ້າໜ້າທີ່ອາເມລິກັນ ຊຶ່ງເປັນຜູ້ລຶ້ງເຄີຍກັບຂ້າມາຕັ້ງແຕ່ຂ້າຍັງຢູ່ວຽງຈັນ ຄືທ່ານ ຄອກເຄຣນ ມາພົບຂ້າ. ຄົງຈະແມ່ນສະຖານທູດສະຫະລັດໃນກຸງໂຕກຽວແນະນຳໃຫ້ທ່ານມາພົບ. ຫຼັງຈາກທັກທາຍປາໄສກັນເລັກນ້ອຍແລ້ວ, ຂ້າກໍເລົ່າໃຫ້ທ່ານຟັງເຖິງຄວາມຕັ້ງໃຈຂອງຂ້າ. ທ່ານ ຄອກເຄຣນ ຈຶ່ງບອກວ່າ ເວລານີ້ຍັງບໍ່ມີເຮືອບິນໄປສະຫວັນນະເຂດເທື່ອ, ແຕ່ເມື່ອໃດມີ, ຂ້ອຍຈະມາເຕືອນເຈົ້າໃຫ້ຊາບ. 2 ວັນຕໍ່ມາ, ນາງສີດາ ພັນລະຍາຂອງຂ້າ ເດີນທາງມາແຕ່ວຽງຈັນໄປພົບຂ້າທີ່ບາງກອກ. ນາງຄົງໄດ້ຮັບຂ່າວວ່າຂ້າຈະກັບໄປວຽງຈັນ, ຈຶ່ງຟ້າວຂຶ້ນເຮືອບິນໄປລັດໄວ້ ບໍ່ໃຫ້ຂ້າທັນກັບເມືອງລາວເທື່ອ. ນາງເລົ່າສູ່ຟັງວ່າ ໃນຂະນະນັ້ນ ສະຖານະການຍັງປັ່ນປ່ວນຫຼາຍ, ທັງເຈົ້ານາຍນັກການເມືອງທັງຫຼາຍໃນວຽງຈັນ ເມື່ອຮູ້ວ່າເຈົ້າຈະກັບຄືນເມືອວຽງຈັນ, ຕ່າງກໍມີທ່າທີກ້າວກຶ່ງຂຶງຂັງໃສ່ເຈົ້າ. ພັນລະຍາຂອງຂ້າເວົ້າບັ້ນສຸດທ້າຍວ່າ, ຖ້າເຈົ້າຫາກກັບຄືນໄປວຽງຈັນເວລານີ້, ຈັ່ງໃດເຈົ້າກໍບໍ່ມີຄວາມປອດໄພ. ເມື່ອພັນລະຍາຂອງຂ້າໄດ້ມາໃຫ້ຂ່າວອັນບໍ່ດີໃຫ້ຊາບແລ້ວ, ນາງກໍຟ້າວພານາງວຽງໄຊລູກສາວຂຶ້ນເຮືອບິນກັບວຽງຈັນໂດຍດ່ວນ, ເນື່ອງຈາກວ່າເວລານັ້ນມານດາຂອງນາງສີດາກຳລັງປ່ວຍໜັກ ແລະ ຂ້າກໍໄດ້ຂ່າວວ່າມານດາຂອງນາງເຖິງແກ່ອະນິດຈະກຳໃນ 3-4 ວັນຕໍ່ມາ. ໃນວັນດຽວກັນກັບທີ່ນາງສີດາເດີນທາງກັບວຽງຈັນ, ນາຍພົນສະໄໝ ແວວປະເສີດ ອະດີດເອກອັກຄະລັດຖະທູດໄທປະຈຳນະຄອນວຽງຈັນ ມາຢາມຂ້າທີ່ບ້ານພັກຂອງທ່ານແພງ ຊະນະນິກອນ. ທ່ານອະດີດທູດໄທຖາມຫາເຫດຜົນ ເຊິ່ງພາໃຫ້ຂ້າເດີນທາງມາບາງກອກຄາວນັ້ນ. ເມື່ອຂ້າເລົ່າໃຫ້ທ່ານຟັງເຖິງເລື່ອງທີ່ເຈົ້າໜ້າທີ່ອາເມລິກັນຂໍຮ້ອງໃຫ້ຂ້າໄປຊ່ວຍນາຍພົນພູມີ ໜໍ່ສະຫວັນ ໃນແຜນການຂອງເພິ່ນທີ່ຈະທຳການປະຕິວັດຊ້ອນເພື່ອປົດປ່ອຍນະຄອນວຽງຈັນນັ້ນແລ້ວ, ທ່ານນາຍພົນສະໄໝ ແວວປະເສີດ ຊີ້ແຈງໃຫ້ຂ້າຊາບວ່າ ເຈົ້ານາຍຜູ້ໃຫຍ່ທາງນີ້ໝາຍເຖິງຈອມພົນສະລິດ ທະນະລັດ ແລະ ຈອມພົນຖະໜອມ ກິດຕິຂະຈອນ ນາຍົກ ແລະ ຮອງນາຍົກລັດຖະມົນຕີໄທ ຕ່າງກໍມີຄວາມສົນໃຈນຳການເດີນທາງມາປະເທດໄທຂອງທ່ານຄັ້ງນີ້ ແລ້ວທ່ານຈຶ່ງແນະນຳໃຫ້ຂ້າໄປຢ້ຽມຢາມຮອງນາຍົກລັດຖະມົນຕີ ຈອມພົນຖະໜອມ ກິດຕິຂະຈອນ ເພື່ອຊີ້ແຈງໃຫ້ທ່ານຊາບເຖິງຄວາມຕັ້ງໃຈຂອງຂ້າໃນການເດີນທາງມາບາງກອກຄາວນັ້ນ. ເມື່ອທ່ານນາຍພົນສະໄໝ ແວວປະເສີດ ໄດ້ໄປນັດໝາຍກັບທ່ານຈອມພົນຖະໜອມ ກິດຕິຂະຈອນ ໄວ້ລ່ວງໜ້າແລ້ວ, ທ່ານກໍມາຮັບຂ້າໄປພົບຕາມວັນເວລານັດໝາຍ. ທ່ານຈອມພົນຖະໜອມ ກິດຕິຂະຈອນ ຕ້ອນຮັບຂ້າດ້ວຍມາລະຍາດອັນດີງາມ, ເນື່ອງດ້ວຍເຫັນວ່າຕັ້ງແຕ່ເມື່ອຂ້າຍັງມີໜ້າທີ່ໃນລັດຖະບານລາວຢູ່ນັ້ນ ເຄີຍຮູ້ຈັກລຶ້ງເຄີຍກັບທ່ານ. ທ່ານຖາມຂ້າວ່າມີຄວາມປະສົງຢ່າງໃດຈຶ່ງເດີນທາງເຂົ້າມາປະເທດໄທຄາວນັ້ນ. ຂ້າຕອບເພິ່ນວ່າ ກະຜົມເດີນທາງຜ່ານມາປະເທດໄທໂດຍມີຄວາມປະສົງວ່າຈະເດີນທາງຕໍ່ໄປໃຫ້ເຖິງສະຫວັນນະເຂດ ເພື່ອຮ່ວມມືກັບນາຍພົນພູມີ ໜໍ່ສະຫວັນ ໃນການຫ້າງຫາຕຽມການຈະທຳການປະຕິວັດຊ້ອນ ເພື່ອປົດປ່ອຍເອົານະຄອນວຽງຈັນຄືນຕາມຄວາມຮ້ອງຂໍຂອງເຈົ້າໜ້າທີ່ສະຫະລັດ. ທ່ານຮອງນາຍົກລັດຖະມົນຕີໄທຖາມຂ້າຕໍ່ໄປວ່າ ຂ້າມີຄວາມປະສົງຈະຮັບໜ້າທີ່ອັນໃດໃນງານສຳຄັນດັ່ງກ່າວ. ຂ້າຕອບວ່າ ສຸດແລ້ວແຕ່ນາຍພົນພູມີ ໜໍ່ສະຫວັນ ຈະເຫັນສົມຄວນວ່າກະຜົມຈະສາມາດຊ່ວຍວຽກການຂອງເພິ່ນອັນໃດໄດ້, ກະຜົມກໍຍິນດີຮັບເຮັດຮັບຊ່ວຍເພິ່ນ. ຂໍພຽງຢ່າງດຽວ ແຕ່ວ່າໃຫ້ກະຜົມມີໂອກາດຮ່ວມມືກັບເພິ່ນໃນວຽກງານອັນສຳຄັນຂອງເພິ່ນໃຫ້ສຳເລັດ ແລ້ວກະຜົມກໍຈະມີຄວາມຍິນດີ. ເມື່ອຂ້າຊີ້ແຈງໃຫ້ທ່ານຮອງນາຍົກລັດຖະມົນຕີຊາບດັ່ງນັ້ນແລ້ວ, ຂ້າກໍຮຽນຖາມທ່ານວ່າ ທ່ານເຂົ້າໃຈພາສາລາວທີ່ກະຜົມຮຽນທ່ານມານີ້ຫຼືບໍ່? ເພິ່ນຕອບຂ້າວ່າ ເພິ່ນເຂົ້າໃຈດີ, ເພາະຕັ້ງແຕ່ສະໄໝທີ່ເພິ່ນຍັງໜຸ່ມ, ເພິ່ນຖືກແຕ່ງຕັ້ງໄປປະຈຳການເປັນຜູ້ບັນຊາການກົມທະຫານຢູ່ເຂດຈັງຫວັດເລີຍຕັ້ງດົນນານ, ຈຶ່ງລຶ້ງເຄີຍກັບພາສາລາວດີ. ທ່ານຈອມພົນຖະໜອມເວົ້າກັບຂ້າຕໍ່ໄປວ່າ ເພິ່ນຈະນຳຄວາມໄປລາຍງານຊີ້ແຈງໃຫ້ທ່ານຈອມພົນສະລິດ ທະນະລັດ ນາຍົກລັດຖະມົນຕີຊາບເລື່ອງນຳທຸກຢ່າງ ແລະ ຕ້ອຍທ້າຍວ່າ ທ່ານນາຍົກຄົງໄມ່ມີຄວາມຂັດຂ້ອງແຕ່ປະການໃດ. ເປັນທີ່ຊາບກັນດີວ່າ ທ່ານຈອມພົນສະລິດ ທະນະລັດ ນາຍົກລັດຖະມົນຕີໄທ ເປັນຍາດພີ່ນ້ອງໃກ້ຊິດກັບນາຍພົນພູມີ ໜໍ່ສະຫວັນ ແລະ ການທີ່ນາຍພົນພູມີ ໜໍ່ສະຫວັນ ກະກຽມຫ້າງຫາທີ່ຈະທຳການປະຕິວັດຊ້ອນຂຶ້ນ ແມ່ນໄດ້ຮັບຄວາມຊ່ວຍເຫຼືອອຸ້ມຊູທາງອາວຸດ ແລະ ທາງໃຈຈາກນາຍົກລັດຖະມົນຕີໄທ. ດັ່ງນັ້ນ, ທ່ານນາຍົກສະລິດຈຶ່ງສົນໃຈເລື່ອງການເດີນທາງມາບາງກອກຂອງຂ້າຄັ້ງນັ້ນ, ເພາະທ່ານຄົງວິຕົກວ່າຂ້າຈະໄປຂັດຂວາງແຜນການຂອງນາຍພົນພູມີ ໜໍ່ສະຫວັນ. ໃນມື້ດຽວກັນນັ້ນເອງ, ທ່ານ ຄອກແຣນ ເຈົ້າໜ້າທີ່ສະຖານທູດອາເມລິກັນ ໂທລະເລກໄປຖາມຄວາມເຫັນຂອງນາຍພົນພູມີ ໜໍ່ສະຫວັນ ກ່ຽວເລື່ອງທີ່ຂ້າຈະເດີນທາງໄປຊ່ວຍການງານຂອງເພິ່ນ, ແຕ່ຍັງບໍ່ໄດ້ຮັບຄຳຕອບຢ່າງໃດຈາກນາຍພົນພູມີ ວ່າດັ່ງນັ້ນ. ດ້ວຍເຫດນີ້, ຂ້າຈຶ່ງຕັດສິນໃຈເດີນທາງໄປນະຄອນຫຼວງພະບາງ ເພື່ອເຂົ້າເຝົ້າພະບາດສົມເດັດພະເຈົ້າມະຫາຊີວິດ ຊ່ຳຊາໄດ້ຮັບຄຳຕອບຈາກນາຍພົນພູມີ ໜໍ່ສະຫວັນ. ຂ້າເດີນທາງໄປຮອດນະຄອນຫຼວງພະບາງດ້ວຍເຮືອບິນພິເສດຂອງສະຖານເອກອັກຄະລັດຖະທູດອາເມລິກັນ ແລະ ໄປພັກຢູ່ໂຮງຂອງເຈົ້າສຸພັນດາຣັງສີ ເຊິ່ງເວລານັ້ນເປັນເຈົ້າແຂວງແຂວງຫຼວງພະບາງ. ວັນໂລນມາກໍໄດ້ເຂົ້າເຝົ້າພະບາດສົມເດັດພະເຈົ້າມະຫາຊີວິດ, ຂ້າຂາບບັງຄົມທູນຕໍ່ໃຕ້ຝ່າລະອອງທຸລີພະບາດໃຫ້ຊົງຊາບເຫດຜົນທີ່ໃຫ້ຂ້າຕ້ອງເດີນທາງຈາກປະເທດຍີ່ປຸ່ນກັບມາປະເທດລາວໃນຄາວນັ້ນ. 2 ວັນຕໍ່ມາ, ຫົວໜ້າຂອງອົງການສືບລາຊະການລັບອາເມລິກາ CIA ເດີນທາງຈາກນະຄອນວຽງຈັນມາພົບຂ້າເປັນທາງລັບ. ພວກຂ້າສົນທະນາພົບກັນທີ່ທຳງານຂອງ CIA. ທ່ານຄົນນັ້ນເລົ່າເລື່ອງການເປັນໄປໃນນະຄອນວຽງຈັນໃຫ້ຂ້າຊາບທຸກຢ່າງ, ແລ້ວທ່ານໄຂລະຫັດໃຫ້ຂ້າຊາບວ່າເວລານັ້ນຢູ່ທີ່ຂົວຂາວ, ກົງກັນຂ້າມກັບສາລາກົກຕານ, ຍັງມີທະຫານຝ່າຍຈີນໃນໝູ່ມາຢືນຍາມລະວັງເຫດການຢູ່ທັງເວັນທັງຄືນ. ແລ້ວທ່ານກໍຖາມຄວາມເຫັນຈາກຂ້າວ່າ ຄວນໃຫ້ຮຽກຮ້ອງເອົານາຍທະຫານຊັ້ນຜູ້ໃຫຍ່ຜູ້ໃດຂຶ້ນມາເປັນຫົວໜ້າໃນການປະຕິບັດແຜນການອັນນັ້ນ. ຂ້າຕອບຄົນນັ້ນວ່າ ຂ້າເຫັນຄວນໃຫ້ມອບພາລະສຳຄັນນີ້ໃຫ້ພັນເອກ ກຸປະສິດ ອາໄພ ຫຼານຊາຍຂອງຂ້າ, ເຊິ່ງເວລານັ້ນເປັນຜູ້ບັນຊາການທະຫານພາກ 5. ທ່ານຜູ້ນັ້ນກໍຕອບຂ້າຂຶ້ນໃນທັນໃດວ່າເພິ່ນກໍມີຄວາມຄິດຄວາມເຫັນດັ່ງດຽວກັບຂ້າ, ພ້ອມກັບຍື່ນເຈ້ຍກັບສໍມາໃຫ້, ແລ້ວອອກປາກຂໍໃຫ້ຂ້າແຕ່ງໂທລະເລກເປັນທາງລັບໄປຊັກຊວນພັນເອກ ກຸປະສິດ ໄປຮ່ວມມືກັບເຈົ້າໜ້າທີ່ອາເມລິກັນໃນແຜນການທີ່ຈະປົດປ່ອຍນະຄອນວຽງຈັນ. ໂທລະເລກສະບັບນັ້ນແມ່ນຫົວໜ້າຂອງອົງການສືບລາຊະການລັບຂອງອາເມລິກັນຜູ້ນັ້ນເປັນຜູ້ຈັດສົ່ງໄປເອງ. ບໍ່ເຖິງ 2 ວັນ, ພັນເອກ ກຸປະສິດ ອາໄພ ກໍຕອບຂ້າໂດຍໂທລະເລກທາງລັບວ່າ ຍິນດີຮັບພາລະນັ້ນນຳ ຖ້າຕົນຫາກໄດ້ຮັບການຊ່ວຍເຫຼືອດ້ານອາວຸດຍຸດທະພັນຢ່າງພຽງພໍ. ຂ້າເອງກໍມີຄວາມປີຕິຍິນດີຫຼາຍທີ່ຊາບວ່າພັນເອກ ກຸປະສິດ ອາໄພ ຍອມຮັບພາລະນັ້ນ. ໃນຂະນະທີ່ຂ້າຍັງພັກຢູ່ນະຄອນຫຼວງພະບາງ, ຊ້ຳມີນາຍທະຫານຜູ້ໜຶ່ງຊື່ພັນຕີ ບຸນແຕງ ອິນສີຊຽງໃໝ່ ທຳການປະຕິວັດຂຶ້ນທີ່ນະຄອນຫຼວງພະບາງ. ແຕ່ຂ້າກໍບໍ່ຊາບວ່າການປະຕິວັດຂອງພັນຕີ ບຸນແຕງ ອິນສີຊຽງໃໝ່ ມີຄວາມໝາຍຢ່າງໃດ, ເພາະນອກຈາກຈະໄດ້ຍິນແຕ່ວິທະຍຸກະຈາຍສຽງຫຼວງພະບາງປະກາດອອກຢ່າງບໍ່ຢຸດຢັ້ງ ຈົນຄົນທັງຫຼາຍພາກັນຫຼັກໄລ່ຫູວ່າພັນຕີ ບຸນແຕງ ທຳການປະຕິວັດແລ້ວ, ກໍບໍ່ເຫັນວ່າມີການປ່ຽນແປງໃນດ້ານການປົກຄອງ ຫຼື ດ້ານການທະຫານໃນນະຄອນຫຼວງພະບາງແຕ່ປະການໃດ, ທັງບໍ່ເປັນທີ່ຊາບວ່າມີການຈັບກຸມຄຸມຂັງຜູ້ໃດ. ປະຊາລາຊະດອນທັງຫຼາຍກໍໄປມາຫາສູ່ ແລະ ປະກອບອາຊີບຂອງໃຜລາວຕາມປົກກະຕິ. ໃນຂະນະດຽວກັນ, ຂ້າກໍຊາບຂ່າວວ່າ ນາຍພົນ ອ້ວນ ລະຕິກູນ ຜູ້ບັນຊາການສູງສຸດກອງທັບແຫ່ງຊາດ, ເຊິ່ງເດີນທາງຈາກວຽງຈັນໄປແຂວງຜົ້ງສາລີ ພ້ອມດ້ວຍນາຍທະຫານຊັ້ນຜູ້ໃຫຍ່ຫຼາຍຄົນ, ຖືກທະຫານທີ່ຢູ່ເມືອງຜົ້ງສາລີຈັບກຸມເອົາຕົວໄປກັກຂັງໄວ້. ແຕ່ຂ່າວນັ້ນກໍບໍ່ໄດ້ບອກວ່ານາຍພົນ ອ້ວນ ແລະ ຄະນະຖືກຈັບກຸມດ້ວຍເຫດອັນໃດ. ພຶດຕິການເຫຼົ່ານີ້ສະແດງໃຫ້ເຫັນວ່າສະຖານະການດ້ານທະຫານໃນປະເທດລາວເວລານັ້ນປັ່ນປ່ວນທີ່ສຸດ. ທັງນີ້ກໍເນື່ອງຈາກວ່າພາຍຫຼັງທີ່ຮ້ອຍເອກ ກອງແລ ທຳການປະຕິວັດລົ້ມລັດຖະບານເຈົ້າສົມສະໜິດແລ້ວ, ກໍບໍ່ສາມາດແຜ່ອຳນາດອິດທິພົນຂອງຕົນອອກຈາກນະຄອນວຽງຈັນໄປຮອດໄປເຖິງແຂວງຕ່າງໆ. ສະນັ້ນ ກອງທະຫານເຫຼົ່າຕ່າງໆຂອງກອງທັບແຫ່ງຊາດ ຊຶ່ງຕັ້ງປະຈຳການແຈກຢາຍຢູ່ຕາມແຂວງຕ່າງໆ ຈຶ່ງຖືກຕັດຂາດຈາກກອງເສນາທິການກອງທັບແຫ່ງຊາດທີ່ນະຄອນວຽງຈັນ ແລະ ຕ່າງໜ່ວຍກໍຕ່າງຢູ່ເພາະໃຜເພາະລາວ, ຈຶ່ງເກີດການປະຕິວັດຂຶ້ນໃນບາງແຂວງ ດັ່ງທີ່ກ່າວມາແລ້ວນັ້ນ. ເຖິງວ່າຂ້າລໍຖ້າຢູ່ທີ່ນະຄອນຫຼວງພະບາງໄດ້ 2 ອາທິດແລ້ວກໍຕາມ, ແຕ່ຂ້າກໍຍັງບໍ່ໄດ້ຮັບຄຳຕອບຈາກນາຍພົນ ພູມີ ໜໍ່ສະຫວັນ ແຕ່ຢ່າງໃດ. ໃນຂະນະນັ້ນ ມີຄົນສຳຄັນຊຶ່ງເດີນທາງມາແຕ່ສະຫວັນນະເຂດມາເລົ່າສູ່ຟັງວ່າ ນາຍພົນ ພູມີ ໜໍ່ສະຫວັນ ມີຄວາມຂືນໃຈຫຼາຍທີ່ເຈົ້າໜ້າທີ່ອາເມລິກັນຊັກຊວນແນະນຳໃຫ້ຂ້າໄປຊ່ວຍວຽກຂອງເພິ່ນ. ຈະເປັນເພາະວ່ານາຍພົນ ພູມີ ວິຕົກວ່າຂ້າຈະໄປຍາດແຍ່ງໜ້າທີ່ ຫຼື ອິດທິພົນຂອງເພິ່ນຢ່າງໃດຢ່າງໜຶ່ງກໍບໍ່ຊາບ. ເຖິງກັບວ່າຈອມພົນ ສະຣິດ ທະນະລັດ ນາຍົກລັດຖະມົນຕີໄທ ຕ້ອງເຊີນນາຍພົນ ພູມີ ໄປພົບທີ່ບາງກອກ ແລ້ວເກ້ຍກ່ອມໃຫ້ນາຍພົນ ພູມີ ຍອມເອົາຂ້າໄປຊ່ວຍວຽກງານ, ນາຍພົນ ພູມີ ໜໍ່ສະຫວັນ ຈຶ່ງຮັບ ວ່າດັ່ງນັ້ນ. ທ່ານຜູ້ຟັງທີ່ເຄົາລົບ, ໃນເມື່ອເວລາແຫ່ງລາຍການຂອງເຮົາໄດ້ໝົດລົງແລ້ວ, ຖ້າທ່ານສົນໃຈຕິດຕາມເລື່ອງການປະຕິວັດຊ້ອນຂອງຝ່າຍຂວາຕໍ່ໄປ, ເຊີນຕິດຕາມຮັບຟັງສັບປະດາໜ້າ, ເພາະເຮົາຈະເວົ້າເຖິງການທີ່ທ່ານ ຜຸຍ ຊະນະນິກອນ ກັບໄປຊ່ວຍນາຍພົນ ພູມີ ໜໍ່ສະຫວັນ ຕາມຄວາມຮຽກຮ້ອງຂອງສະຫະລັດອາເມລິກາ. ມື້ນີ້ຂໍລາທຸກທ່ານໄປກ່ອນ. ສະບາຍດີ.